ເລີຍຊວນເມຍນະ. ຕອນນັ້ນພາຍຸບໍ່? ໂອ້ ພາຍຸພວມເຂົ້າໃນມື້ນັ້ນນະ ລົມຄວາມແຮງຢູ່ປ່ານັ້ນ. ຟັງເບິ່ງສະຖານະການມັນບໍ່ດີແລ້ວ ອອກມາແລ້ວ ຖາມເບິ່ງເມຍວ່າ ໂອ້ ເປັນແນວໃດເຈົ້ານະວ່າ ໂອ້ ຂ້ອຍເຈັບທ້ອງວ່າ ຜິດປົກກະຕິນີ້ ໂອ້ ຂ້ອຍເວົ້າວ່າ ສະແດງວ່າຢາກເກີດລູກແລ້ວ ເຂົາເວົ້າວ່າ. ມື້ນັ້ນກໍຝົນຕົກແຮງໆ ມື້ນັ້ນກໍອອກມາຈາກສວນນີ້ ສວນມັນຕົ້ນນັ້ນ 3 ໂມງ ມື້ນະຮະ. 3 ໂມງແລງ. 3 ໂມງກາງຄືນ ໃກ້ຊິແຈ້ງແລ້ວ. ໂອ້ 3 ໂມງເຊົ້າ. ແມ່ນ ອອກມາຈາກນັ້ນລະ ລົ້ມລຸກທຸກຄານນະເນາະ ຈັກລົ້ມຈັກຫຍັງລະ ຜູ້ນີ້ກໍ ຈັກໂຈມເອົາເມຍ ຈັກເອົາລູກເນາະ. ແມ່ນ ລູກກໍນັ່ງຄໍແລ້ວ ມື້ນັ້ນກໍ ເພື່ອຊິຮອດບ້ານນາເທີດນີ້ກໍຈົນ 5 ໂມງຍັງແລ້ວ ມື້ນັ້ນກໍ. ອໍ ໂຕ ຊົ່ວໂມງກວ່າ 2 ຊົ່ວໂມງ. ໂອ້ ມື້ນັ້ນຄົນຍັງບໍ່ທັນຕື່ນເນາະ ມື້ນັ້ນເນາະ. ກໍມີຜູ້ໜຶ່ງໃຈບຸນເນາະ ເພິ່ນເຮືອນທີ່ເຈົ້າໄປໂຄ້ງລົດນັ້ນແຫຼະ ໄປລ້ຽວລົດຢູ່ນັ້ນນະ. ເອີ ຮ້ານນັ້ນບໍ່? ແມ່ນ ຂໍຄວາມຊ່ວຍເຫຼືອນຳເພິ່ນວ່າ ໂອ້ຍ ເມຍເຮົາເຈັບທ້ອງລູກວ່າ ອັນນີ້ກໍມັນຈຳເປັນແລ້ວ ບໍ່ມີລົດມີລາງ ອ້າຍເອີຍນ້ອງທັງເມຍກໍຄືເຫັນແລ້ວ ບໍ່ມີໃຜຊ່ວຍໄດ້ວ່າ. ຄິດເບິ່ງເນາະ ອ້າຍນ້ອງທັງເມຍເຮົານັ້ນ ລູກຕົວເອງແທ້ໆ ຍັງບໍ່ມາເບິ່ງພຸ້ນນະ ຊິປະຊິຖິ້ມຢູ່ໃນປ່ານັ້ນ ສາມມື້ສີ່ມື້ກໍບໍ່ມາເບິ່ງ. ແລ້ວລະຕັດສິນໃຈແລ້ວມື້ນັ້ນ ແນວໃດກໍສູ້ ມື້ນັ້ນກໍ ເຮົາກໍຄິດຫຼາຍໆຢ່າງເນາະ ຢູ່ນຳປ່ານຳດົງມັນ ໂອ້ ແນວຕາບໍ່ເຫັນແລ້ວ ຢູ່ໃນປ່າໃນດົງເນາະ. ຢ້ານພາຍຸ ຢ້ານໄມ້ມັນຍັງ ລົມພັດມັນຍັງ ກົກໄມ້ຍັງຫັກທັບທາງມື້ນັ້ນກະ. ພາເມຍນັ້ນຫຼີກລ່ຽງໄປຕາມນັ້ນແຫຼະ ມື້ນັ້ນນະ. ຝົນແລ້ວແມ່ນບໍ່? ແຂ່ງຝົນມາເລີຍ. ແຂ່ງຝົນມາເລີຍມື້ນັ້ນກະ. ພໍດີອອກຮອດບ້ານນາເທີດນີ້ກໍພໍດີຊິແຈ້ງແລ້ວ ໄປຮອດກາຍຂົວນ້ຳກະທາງນີ້ພໍດີ ລູກກໍພໍດີໄດ້ໃນລົດເລີຍມື້ນັ້ນກະ. ຂົວນ້ຳກະທາງ ໂຕອັນຂົວອອກຕະຫຼາດນະຫວາ? ແມ່ນແຫຼະ ກາຍຂົວນ້ຳກະທາງໜ້ອຍໜຶ່ງ. ໂອ້ ບໍ່ໄດ້ມາທາງນີ້ເນາະ. ແມ່ນ. ອໍ ທາງກໍຍາກ ຍາກໄດ໋ ເພື່ອຊິອອກມາຈາກສວນນັ້ນກະ. ແລ້ວເກີດໃນລົດນັ້ນເລີຍ? ແມ່ນ ເກີດໃນລົດເລີຍມື້ນັ້ນກະ. ໂອ້ ຍັງດີເດ້ທີ່ເກີດໄດ້ ເກີດຍາກ. ເກີດໃນລົດແລ້ວ ໄປຢູ່ໂຮງໝໍໄດ້ປະມານສອງມື້ມື້ນີ້. ມື້ເຮົາຊິອອກມາຈາກໂຮງໝໍແລ້ວ ແລ້ວນ້ອງຂອງເມຍນະເວົ້າແນວນີ້ມື້ນັ້ນວ່າ ໂອ້ຍ ບໍ່ຕ້ອງເຂົ້າມາໄດ້ວ່າ ເຮືອນນີ້ ດິນນີ້ບໍ່ມີສິດແລ້ວໄດ້ວ່າ ບໍ່ໃຫ້ຢູ່ ເຂົາເຈົ້າຢາກຢູ່ແຫຼະ ປຸກຕູບຢູ່ບ່ອນໃໝ່ໂລດວ່າ ສຳລັບຢູ່ເຮືອນນີ້ແຫຼະ ບໍ່ໃຫ້ຢູ່. ໂອ້ ເຮົາເລີຍເວົ້າວ່າ ໂອ້ ໃຫ້ເອື້ອຍມີເຫື່ອມີແຮງກ່ອນກວ່າວ່າ ຂໍຢູ່ນຳວ່າ ແນວໃດບໍ່ໃຫ້ຢູ່ວ່າ ໃຫ້ຜູ້ເຖົ້ານັ້ນໄປພິຈາລະນາໃຫ້ເບິ່ງ ກໍບໍ່ຕົບບໍ່ແຕກຫຍັງ ບໍ່ໃຫ້ຢູ່ວ່າ ແນວໃດກໍຍັງຢືນຄຳເກົ່າ ບໍ່ໃຫ້ຢູ່. ເຮົາກໍຕັດສິນໃຈຫາອ້າຍນ້ອງຕາມນັ້ນແຫຼະ ວ່າເມຍລະເວົ້າ ເຮີ້ຍ ເມືອຢູ່ສວນມັນຕົ້ນພຸ້ນນະ ໂອ້ ຂ້ອຍເມືອບໍ່ໄດ້ແລ້ວເຮີ້ຍວ່າ ມັນສະຖານະການມັນບໍ່ດີແລ້ວວ່າ ເມືອຢູ່ປ່າຢູ່ດົງມັນກະ ຂໍຄວາມຊ່ວຍເຫຼືອນຳໃຜກໍບໍ່ໄດ້ ນຳປ່ານຳດົງວ່າ. ຄົນຊິຫາເຂົ້າໄປມັນຍາກເດ້. ແມ່ນ ລາວລະເວົ້ານຳເມຍນັ້ນວ່າ ຄັນຂ້ອຍຮູ້ວ່າຖ້າເຈົ້າຢູ່ ໄປຢູ່ພຸ້ນ ຂ້ອຍກໍຍັງເອົາອອກມາອີກ ຂ້ອຍບໍ່ໃຫ້ຢູ່ດອກ. ແມ່ນ ລາວກໍຕັດສິນໃຈຫາພີ່ຫານ້ອງທັງເມຍຕາມນັ້ນແຫຼະ ຄື ກໍຍັງມີຜູ້ເບິ່ງ ທັງຫຼາຍເຫັນແລ້ວ. ແມ່ນແຫຼະ ກໍຂໍຢູ່ນຳດິນເພິ່ນກ່ອນຊົ່ວຄາວວ່າ ຂໍໃຫ້ເມຍເຮົານີ້ຢູ່ດີມີແຮງກ່ອນວ່າ ຈັກລູກແຂງແຮງ ຊິຍ້າຍອອກໄປດອກວ່າ ສຳຊາຕົກແລງ ເຮົາເວົ້າວ່າ. ເຮົາກໍຂໍຈົບສ່ຳນີ້ແຫຼະ. ແລ້ວຖ້າວ່າ ຖ້າສົມມຸດເພິ່ນບໍ່ໃຫ້ຢູ່ຫັ້ນເດ ຊິເຮັດແນວໃດ? ມື້ນັ້ນບໍ? ຊິໄປໃສ ເພິ່ນບໍ່ໃຫ້ຢູ່ນີ້ກໍ ສົມມຸດເພິ່ນບໍ່ໃຫ້ຢູ່ຫັ້ນ ຕ້ອງພະຍາຍາມ ຕ້ອງຫາຢູ່ຕາມນັ້ນແຫຼະ ແນວໃດກໍບໍ່ກັບສວນມັນຕົ້ນ. ຄັນອ້າຍ ຄືອ້າຍນີ້ບໍ່ໄດ້ເຂົ້າມາຫາພວກເຈົ້ານີ້ ຊິເຮັດແນວໃດ? ແນວໃດກໍຕົກແລງນີ້ ນ້ອງກໍຊິພະຍາຍາມຫາເຮັດວຽກຕົກແລງນີ້. ມີຫຍັງກໍຂໍກິນໄປຕາມນັ້ນກ່ອນແຫຼະເນາະ. ແມ່ນແຫຼະ ແນວໃດກໍຂໍຢືມ ຂໍກູ້ຂໍຢືມຕາມນັ້ນແຫຼະ ເພື່ອຄວາມເອົາຕົວລອດ. ສຳຊາເມຍໄດ້ເຫື່ອໄດ້ແຮງ ແລ້ວຈັ່ງຊ່ອຍກັນທຳມາຫາກິນເນາະ. ແມ່ນແຫຼະ ເພື່ອຊິຮອດມາຄູ່ມື້ນີ້ກໍຜ່ານມາຫຼາຍອຸປະສັກ ທ່ານຜູ້ຟັງ ແລະ ທ່ານຜູ້ຊົມເນາະ. ເພື່ອຊິຮອດຄູ່ມື້ນີ້ກະ ນ້ຳບານພັງຍັງໄດ້ລອຍມາເອົາຜູ້ນ້ອຍນີ້ມານຳ. ຜູ້ນ້ອຍນີ້ຕິດພໍ່ ບໍ່ຢາກປະພໍ່ເນາະ. ມື້ນັ້ນມັນມີສອງຫ້ວຍເນາະ, ຫ້ວຍຄືທີ່ເຈົ້າແນມເຫັນເຂົາຕຶກກະດຸງນັ້ນ ມັນເປັນຫ້ວຍທີໜຶ່ງ ແລ້ວກໍມີຫ້ວຍທີສອງ ຫ້ວຍນ້ຳໃສຊື່ມັນ ນັ້ນຫ້ວຍນ້ຳພຸງ. ຕັດສິນໃຈເອົາລູກມານັ່ງໃນຄໍແຫຼະ. ເຮົາລະເວົ້າ ລູກເອີຍ ຈັບແໜ້ນໆເດີວ່າລູກ ກອດພໍ່ແໜ້ນໆເດີວ່າຊິລອຍນ້ຳວ່າ. ແນວໃດພໍ່ກໍເສຍສະຫຼະນີ້ແຫຼະ ຄັນຊິຕາຍຊິຢູ່ກໍນີ້ແຫຼະ ຂໍໃຫ້ລູກນະຮອດຝັ່ງວ່າ. ລອຍນ້ຳໄປແລ້ວ ທັງເຄື່ອງທັງຫຍັງແຫຼະ. ບັດຂາມາອີກບັດນີ້ ນ້ຳແຮ່ງລັດທາງບັດນີ້. ນ້ຳມັນຂຶ້ນຫຼາຍກວ່າເກົ່າບັດນີ້. ຈາກ 80% ນັ້ນກາຍເປັນ 90% ບັດນີ້. ຂຶ້ນເລື້ອຍໆ ນ້ຳນະ. ຕອນເອົາເມຍອອກມານີ້ ນ້ຳກໍຂຶ້ນແລ້ວແມ່ນບໍ່? ນ້ຳຖ້ວມໂຍບນະ. ເອີ ນ້ຳພໍດີພວມລົງ. ແມ່ນ ພວມລົງ ລົງປະມານ 50% ນີ້ແຫຼະລົງກະ. ນ້ຳນີ້ກະ ເຮົາກໍຕັດສິນໃຈບໍ່ຢາກໃຫ້ເມຍນັ້ນໄຕ່ແຫຼະເນາະ. ມັນເປັນຂົວໄມ້ໄຜ່ບ້ານເນາະ ມັນມີສາມລຳເນຍ. ມັນກໍຫຼາຍປີແລ້ວ ຂົວນັ້ນ ເຂົາເຮັດເນັ່ງໃສ່ກົກໄມ້ ກົກໝາກຂະມ້ານະ. ມັນເລີຍຄວາມສູງນີ້ປະມານ 5 ແມັດ ໄປຫາໜ້ານ້ຳນະ. ຄັນມັນຫັກ ປະມານ 5 ແມັດ ມັນຕົກ ມັນກໍບໍ່ໄຫວຢູ່ແລ້ວ ມັນລອດ. ແມ່ນແຫຼະ ຕາຍ ແລະ ບໍ່ໄດ້. ຂົວນີ້ມັນຫຼາຍປີ ມັນຊິຫັກນະເນາະ. ເຮົາລະເວົ້າ ປ້າ ຂົວນີ້ໜ້າຈະບໍ່ລອດວ່າ. ແລະເມຍເຮົາເລີຍຕັດສິນໃຈວ່າແນວໃດກໍຢ່າວ່າ ຕົກກໍບໍ່ຫວິດນ້ຳ. ເຮົາລະວ່າ ໂອ້ ບໍ່ໄດ້ນີ້ວ່າ. ເຮົາລະບອກເມຍເຮົາ ກັ້ນໃຈເດີວ່າ ຂໍໃຫ້ຫວິດເດີໃນຂົວນີ້ວ່າ. ຂົວມັນໄດ້ລັ່ນແລ້ວເນາະ. ເມຍເຮົາລະຍາກທ້ອງ ເຮົາກໍເອົາລູກນັ້ນແຫຼະນັ່ງໃນຄໍເຮົາ ຂ້າມຂົວໄປກ່ອນ. ເຮົາເວົ້າ ລະວັງແດ່ເດີວ່າ ຄ່ອຍໄປເດີ ເຮົາເວົ້າວ່າ. ໄປຫວິດຂົວຍັງໄດ້ລອຍນ້ຳຕໍ່ອີກ ກັບເມຍມັນ ປໍວ່າ ນ້ຳພຽງຄໍເທົ່າໃດກໍ. ເອົາ ເລື່ອງຫຼາຍໆມັນກໍຜ່ານມາແລ້ວລະ. ແມ່ນລະ. ບັດນີ້ກໍມີແຕ່ເລື່ອງດີໆ ມີແຕ່ຕັ້ງໃຈທຳຄຸນງາມຄວາມດີ ຊື່ສັດສຸດຈະລິດ. ແມ່ນ. ຄົນເຮົາມັນກໍບໍ່ມີອີ່ຫຍັງທີ່ວ່ານອກເໜືອຈາກເຮົາຄິດດີ ທຳດີ ແລ້ວມັນຫາກໄດ້ດີ ກ່ອນນັ້ນຊະເນາະ. ໄປ ແມ່ນ ດຽວເຮົາໄປເບິ່ງພື້ນທີ່ເຮົາບາດນີ້ ໄປເບິ່ງພື້ນທີ່ເຮົາກ່ອນ. ໄປ ແຕ່ເຮົາບາດນີ້ໄປເບິ່ງສວນເຮົາກ່ອນ. ຄັນອອກໄປທາງນັ້ນຫັ້ນນະ ແລ້ວແມ່ນ ມັນຊິຊອດໃສ່ທາງເສັ້ນ ດິນຕອນດຽວ ດິນຕອນດຽວ ແລ້ວຮອດຄອງນ້ຳເລີຍ. ໂອ້ ກົງກັນຂ້າມກັບວິວເທີນ. ກົງກັບຂ້າງວິວເທີນເນາະ. ຄົນລະຟາກກັບວິວເທີນເລີຍ. ຜ່ານດິນຕອນນີ້ໄປແລ້ວກໍແມ່ນ ໂດຍ ຄອງ ເຫັນບໍ່ ຄອງນ້ຳນີ້ ເຮັດນາແຊງໄດ້. ມີຫອຍ. ມີຫອຍບໍ່ລູກ? ຢາກກິນບໍ່ຫອຍ? ໂອ້ຍ ສຸດທາງຫາກິນນີ້ຫອຍກໍດີ. ມີກົບຂຽດເນາະແຖວນີ້. ກົບຂຽດກໍມີ ອຸດົມສົມບູນຢູ່ດອກ. ຫອຍ. ເອົາ ຍ່າງດູບັດນີ້ ຍ່າງໄປເລີຍ. ຫອຍແດງເນາະ. ອັນນີ້ຕົກນ້ຳເລີຍ. ແມ່ເບິ່ງເຍີະຈັ່ງໃດ ປາກໍມີເດ້. ປິດກໍໄດ້ຂອງອ້າຍ. ໄປ ຮອດແລ້ວ ຮອດແລ້ວ. ມີກົກໝາກກອກອີກໃດ໋. ເອີ ແຕ່ກ່ອນເຂົາເຈົ້າກໍຢູ່ເດ້. ໂອ້ ເພິ່ນຕັນໄວ້ເນາະ ຄືບໍ່ໄດ້ມາໄກເລີຍ. ອ້າຍກໍບໍ່ໄດ້ມາໄກເລີຍ. ຈັກເດືອນແລ້ວບໍ່ໄດ້ມາໄກນີ້? ວ້າຍ ເປັນປີພຸ້ນແລ້ວ. ໂອ້ ຢ່າວ່າເປັນເດືອນ ມັນດົກພຸ້ນລະ. ຫົວເຮົາ ດິນອ້າຍຕຽງຄຳເນາະ ທ່ານຜູ້ຟັງ ທ່ານຜູ້ຊົມ. ມາຮອດດິນເພິ່ນແລ້ວ. ເຂົ້ານີ້ບໍ່ ເຂົ້ານີ້ຊະບໍ່? ມາ ມາ ເຂົ້າພີ້ກໍໄດ້ ຈັກໜ່ອຍ. ເອົາ ເຂົ້າພຸ້ນລະ. ປຶບ ປຶບ ບາຍ ລົງເລີຍ. ເອົາລົງມາ. ອຶບ. ດິນເຮົາມັນຊິແບ່ງອອກເປັນສາມສີ່ໂຊນນະ. ອັນນີ້ເປັນໂຊນແບບບ່ອນປຸກຖຽງປຸກຫຍັງ ຂາງມັນລົງບໍ່ລະ? ໂອ້ ຖືວ່ານີ້ໃຊ້ໄດ້ຢູ່. ເຂົາເຈົ້າເອົາງົວມາປ້ອນ ມາປ່ອຍໃສ່ເນາະ ສາຍຟືນສາຍໄຟລົງ ນ້ຳສ້າງກໍມີ ກໍບໍ່ຍາກດອກ ຂາງນີ້ກະ ເຮົາປ່ຽນຫັ້ນແລ້ວກໍເອົາຂຶ້ນກໍໄດ້. ໂອ້ ດິນຂອງ ອັນນີ້ນານີ້ ແມ່ນແຫຼະ ດິນຂອງອ້າຍຕຽງຄຳເພິ່ນໂຄດອຸດົມສົມບູນເລີຍພີ່ນ້ອງເອີຍ. ນາ ຫຼັງຈາກນາແລ້ວຂຶ້ນໄປຫັ້ນກໍແມ່ນເປັນດິນສວນເນາະ ເປັນເຮັກຕາເລີຍສວນ. ຕໍ່ໄປກໍແມ່ນໜອງປາ. ໂອ້ ອັນນັ້ນກໍແມ່ນດິນຈະເບິດ ແມ່ນເບິດ ບໍລິເວນນີ້ເນາະ ແມ່ນເບິດ ໜອງປາແລ້ວ ຕໍ່ໄປອີກກໍຊິແມ່ນອັນເປັນດິນອີກ ຊ້ຳຊິປູກອີກ. ໂອ້ ຄັກແລ້ວນີ້ ມີຮອດນົກ ມີນົກຫຼາຍຊະນິດຢູ່ນີ້. ແມ່ນໆ ນານີ້ສາມາດເຮັດໄດ້. ປີນີ້ເຂົາເຈົ້າບໍ່ໄດ້ເຮັດນີ້ ນ້ຳສ້າງ ຈຸດນີ້ນ້ຳສ້າງ. ໂອ້ ນ້ຳສ້າງ ມາແລ້ວບົວລະບັດເອົາ. ອັນນີ້ນ້ຳສ້າງເນາະ. ແມ່ນ ຄັນມຸງກໍແມ່ນເຮັດເປັນມຸງຄັກແນ່ ແລ້ວກໍດຽວຊິເອົາສັງກະສີມາ ໂດຍ ມາໃຫ້ມຸງເນາະ. ມີຕົ້ນມະກອກ ມີຫຍັງນີ້ ຕົ້ນມະກອກນີ້ ຕົ້ນມະກອກສາມຕົ້ນພຸ້ນ. ມີຕົ້ນມີລູກອີກຫະ ປູກຫຼືວ່າເກີດທຳມະຊາດເລີຍນີ້? ປູກ ເຂົາເຈົ້າປູກ. ໂອ້ ໂອ້ ແຕ່ພຸ້ນຕົ້ນມີດູນະ. ອັນນີ້ແມ່ນດິນຂອງເພິ່ນເນາະ. ດິນຂອງເຮົາບໍ່ນີ້? ແມ່ນ ດິນຂອງເຮົາເບິດເລີຍນີ້ ດິນເຮົາເບິດລະ. ຊ້ຳຊິລ້ຽງແບ້ນີ້ ເຫັນບໍ່? ດິນເຂົາເຈົ້າກໍຊິມີຮົ້ວກັນໄປຫັ້ນເນາະ. ແມ່ນ ໜໍ່ໄມ້ ໜໍ່ໄມ້ໄລ່ ໜໍ່ໄມ້ຫຍັງຫາໄປໂລດນະ. ໂອ້ ບໍ່ອຶດ ປູປານາໜຽວຢູ່ຫັ້ນ. ແມ່ນ ນາລະແມ່ນ ໜໍ່ໄມ້ຂອງເຈົ້າເບິດເນາະ. ຮອດຍາມນາແຊງ ປູ້ ຮອດພຸ້ນລະ ດິນນະ ປູ້ ຮອດຕົ້ນໄມ້ຕະປູ້ນ. ແຕ່ວ່າເຄິ່ງໜຶ່ງ ເຄິ່ງໜຶ່ງແຫຼະ ເພິ່ນວ່າເປັນດິນຂອງລັດ ແຕ່ອ້າຍຊື້ນະ ມັນຊື້ເບິດ ແຕ່ວ່າເພິ່ນວ່າເປັນດິນຂອງລັດ ກໍເລີຍ ໂດຍ ຖ້າເບິ່ງວ່າ ຖ້າວ່າອັນຊ່ອຍເຫຼືອຄອບຄົວຂອງນ້ອງນີ້ ທັງຊິລົມກັບເພິ່ນເບິ່ງ ເພິ່ນຊິອັນອະນຸຍາດໃຫ້ອ້າຍຕື່ມບໍ່ຫັ້ນນະ. ຄັນວ່າເພິ່ນ ໂດຍ ຄັນດິນຕອນທີ່ມັນເປັນດິນຂອງກະສິກຳຫັ້ນນະ ຖ້າເພິ່ນວ່າ ວ່າເຫັນເຮົາວ່າທຳຄຸນງາມຄວາມດີແລ້ວເອົາໃຫ້ເຮົານະ ອ້າຍກໍຊິແບ່ງປັນໃຫ້ເຈົ້ານຳ. ໂດຍ ໃຫ້ເປັນກຳມະສິດເລີຍ. ໂດຍ ເນາະ ຊິແບ່ງປັນໃຫ້ ໃຫ້ໄວ້ເປັນພື້ນທີ່ທຳກິນ ໂດຍທີ່ວ່າ ຈຶ່ງບໍ່ໄດ້ຄິດວ່າ ພັດທະນາຢູ່ນີ້ກໍມີແຕ່ດິນອ້າຍຜູ້ດຽວຫັ້ນນະ. ຢ່າງໜ້ອຍກໍໃຫ້ມີພື້ນທີ່ເປັນຂອງຄອບຄົວໃຫ້ເຈົ້າຕື່ມອີກເນາະ. ໂດຍ ຊິໃຫ້ເປັນຖາວອນ ຖ້າໃນກໍລະນີທີ່ເພິ່ນໃຫ້ອ້າຍເນາະ. ໂດຍ ຖ້າເພິ່ນບໍ່ໃຫ້ ເພິ່ນບໍ່ໃຫ້ອ້າຍໂຕນັ້ນກະເຮັດກິນລະເນາະ ສ່ຳເຮັດຮົ້ວປູກ ເຮັດອັນອີ່ຫຍັງນີ້ ໂອ້ຍ ປູກຜັກ ປູກໝາກຖົ່ວ ໝາກແຕງ ແຖວນີ້ເຈົ້າສ່ຳຊິປູກ ນີ້ ໂອ້ ເຮັດໄດ້ຫຼາຍຊະນິດຢູ່ ຫຼາຍ ປູກຖົ່ວດອກ ຖົ່ວດິນ ໄດ້ເບິດ ຫົວສີໄຄ ຫົວຂ່າ ໄດ້ເບິດ ຫຼາຍຊະນິດ ລ້ຽງໄກ່ ລ້ຽງກາ ກໍຄະແນມໝັ້ນ ຖືວ່າຫຍ້ານີ້ອຸດົມສົມບູນເນາະ ກັບແບ້ນີ້ໂອເຄຢູ່ ລ້ຽງແບ້ໃສ່ດອນນີ້ ລ້ຽງແບ້ ເຂົາເຈົ້າກໍລ້ຽງແບ້ ບາງເທື່ອເຂົາເຈົ້າກໍເອົາງົວມາປ່ອຍຢູ່ດິນອ້າຍຫັ້ນ ທາງນັ້ນ ໂອ້ ເຂົາເອົາມາປ່ອຍໃສ່ເຕັມ ອັນນັ້ນແມ່ນທາງຢາງບໍ່ ທີ່ເຮົາແນມເຫັນນີ້? ແມ່ນ ທາງຢາງ ຂ້າມໄປນີ້ກໍຄອງນ້ຳ ທາງຢາງເນາະນີ້ ໄປ ມາເບິ່ງບ່ອນພັກເຮົາ ອັນນີ້ນານີ້ເຂົາເຈົ້າບໍ່ເຮັດປີນີ້ ເຂົາເຈົ້າຫວ່ານກາແລ້ວ ແຕ່ວ່າບໍ່ໄດ້ດຳ ມາເບິ່ງບ່ອນພັກທ່ານຜູ້ຊົມ ໝາກກອກ ກົກໝາກກອກ ນີ້ເຂົາເຈົ້າມາເຮັດຄອກງົວໃສ່ ໂອ້ ອ້າຍບໍ່ໄດ້ຫ້າມໃຜໃດ ມີດອກຟືນດອກໄຟ ສາຍໄຟຄົບຊຸດ ອ້າຍບໍ່ໄດ້ຫ້າມໃຜໃດ ດຽວຄາງມັນຫຼຸດແລ້ວພີ່ນ້ອງເອີຍ ຄາງມັນຫຼຸດແລ້ວເນາະ ກໍຄິດວ່າຖ້າວ່າເອົາຄາງຂຶ້ນນີ້ກໍໄຄກວ່າຕູບແຕ່ເພິ່ນຢູ່ດອກ. ມີແຕ່ແປງຕົວນີ້ຄືນ ເອົາຄາງມັນໃສ່ແລ້ວກະແປງເອົາ ໜ້າຈະນອນໄດ້ຢູ່. ໂອ້ ໄດ້ ໄດ້ ເນາະ ແປງເອົາ. ແມ່ນ. ດອກຟືນດອກໄຟກໍຄົບລະ ມີແຕ່ຄາງນີ້ແຫຼະ ມັນກັບໄມ້ແປ້ນເນາະ. ພວກອ້າຍນີ້ບໍ່ມີນະໄມ້ແປ້ນ ມີແຕ່ອາໄສພໍ່ແມ່ພີ່ນ້ອງນີ້ແຫຼະເບິ່ງຊ່ອຍກັນ ພໍຊື້ມາສ້ອມແຊມ. ກໍແມ່ນຢູ່ພີ່ນ້ອງວ່າ ມາຢູ່ເຮືອນບໍ່ຕຽງ ມາຢູ່ດິນບໍ່ຕຽງ ແລ້ວບໍ່ຕຽງຕ້ອງເຮັດ ຄັນເພິ່ນເຮັດກະຊິເປັນຂອງບໍ່ຕຽງ ກໍບໍ່ຢາກໃຫ້ຄິດແນວນັ້ນເນາະ. ໂດຍ ເພິ່ນຢູ່ຈົນກວ່າເພິ່ນຈະສ້າງຕົວຕົນໄດ້ເນາະ. ໂດຍ ກະຄັນວ່າ ຄັນໃຫ້ບໍ່ຕຽງມາເຮັດເບິດນີ້ ບໍ່ຕຽງກໍບໍ່ມີເງິນ ເວົ້າຕາມຄວາມຊື່ເນາະ ວ່າບໍ່ມີເງິນກໍອາໄສພີ່ນ້ອງບ້ານເມືອງຊ່ອຍກັນ ຊື້ໄມ້ຊື້ຕອກບໍ ອີ່ຫຍັງກະ ບໍ່ຕຽງກໍປະກອບສ່ວນ. ເຮັດນຳ ມັນເປັນຂອງເຮົາແດ່ ກັບພີ່ນ້ອງຜູ້ຢູ່ກັບເພິ່ນນີ້ລະ. ຊິຢູ່ຈັກປີ ບ່າວຕຽງກໍບໍ່ຮູ້ ຢູ່ຈົນກວ່າເພິ່ນຈະວ່າ ໂອ້ ໄດ້ລະອ້າຍຕຽງເອີຍ ນ້ອງຊິໄປເຮັດດ້ວຍໂຕຂອງນ້ອງເອງພຸ້ນລະ 5 ປີ 6 ປີກໍແລ້ວແຕ່ ເອົາຈົນເຈົ້າມີຕີນມີມື. ໂດຍ. ພັດທະນາດິນຕອນນີ້ແລ້ວ ລາຍຮັບເຈົ້າໄປໂລດ ບໍ່ໄດ້ໄລ່ອີ່ຫຍັງ ຂໍພຽງແຕ່ ໂດຍ ດູແລດິນພື້ນນີ້ໃຫ້ມັນອຸດົມສົມບູນ. ໂດຍ. ເຮັດແນວນັ້ນ ຂໍພຽງບໍ່ໃຫ້ມັນຫົກມັນເຫື່ອເນາະ. ອັນນີ້ ໂດຍ ເຈົ້າຕ້ອງເຮັດສ້າງເອົາເນາະ. ໂດຍ ໃຫ້ຄິດວ່າຄືເປັນດິນຂອງເຈົ້າເອງ ເຈົ້າເຮັດເຈົ້າກໍໄດ້ກິນ ແບບຊີ້ນະ. ໂດຍ ເຮົາກໍຍັງຫຼາຍຢ່າງຢູ່ ໜາມໝາກຈັບແມ່ນຫຍັງກໍມີຢູ່ ຄັນນັ້ນກໍມີແຕ່ແຊມຫຼັກຮົ້ວ. ແມ່ນ ມີແຕ່ ແລ້ວກໍເອົາຫຼັກຮົ້ວມາແຊມ. ຫຼັກຮົ້ວມາແຊມ ແລ້ວກໍອາດຈະໃສ່ຕາໜ່າງ ຄັນນັ້ນກໍໃສ່ຕາໜ່າງ. ນີ້ແຫຼະພີ່ນ້ອງ ພື້ນທີ່ຈຸດນີ້ຫາ ຖ້າໄລ່ລວມທັງໝົດປະມານ 3 ເຮັກຕາ 8 ເກືອບ 4 ເຮັກຕາພຸ້ນແຫຼະ 3 ເຮັກຕາປາຍ ແຕ່ວ່າ ກວ້າງເຕີບເນາະ. ແຕ່ວ່າອັນເຮັດໃບຕາດິນໄດ້ພຽງແຕ່ເຮັກຕາກັບ 1.8 ເຮັກຕາເນາະ ກໍລວມໆກໍຈັກໄລ່ວະ ເຮັກຕາໜຶ່ງ 6 ໄລ່ແມ່ນບໍ່? 6 ໄລ່ກໍ ແລ້ວກໍສີ່ ກໍປະມານ 10 ໄລ່ 10 ໄລ່ ມີທັງນາ ໜອງປາ ສວນເນາະ ລວມໆຢູ່ນຳກັນ ກໍໜ້າຈະຟື້ນຊີວິດຂອງນ້ອງເປີ້ນກັບນ້ອງກວາງໄດ້ຢູ່ ຖ້າໝັ້ນເນາະ. ນີ້ກໍປົວແປງໄດ້ຢູ່ເນາະ ສ່ຳນີ້ເນາະ. ໄດ້. ພໍໃຈຢູ່ເນາະ ຕອນນີ້ເນາະ. ໂດຍ ພໍໃຈຢູ່. ຢູ່ໄດ້ເນາະ. ໄດ້. ຂອບມຸກຂອບໃຈຫຼາຍໆ ທີ່ໄດ້ເຫັນຕົວຈິງແລ້ວ ນ້ອງກໍໄດ້. ນີ້ກໍມີແຕ່ ມີຫຍັງດອກ ຍົກອັນນີ້ຂຶ້ນກໍໄດ້ແລ້ວ. ໂດຍ. ເພາະວ່າຫຼັງຄາມັນໜ້າຈະຍັງໂອເຄຢູ່ ຍັງສົມບູນຢູ່. ສຳລັບຊະນະຊະນອນນີ້ ມື້ໃດທີ່ວ່າຕຽມນັ້ນ ດຽວອ້າຍຊິໄປລົມກັບທ່ານເຈົ້າເມືອງກ່ອນ. ໂດຍ. ດຽວຊິຖ່າຍຮູບຖ່າຍຮອຍອັນນີ້ໃຫ້ເພິ່ນເບິ່ງ ແລ້ວກະມາ ບໍ່ແມ່ນເຈົ້າເຮັດຜູ້ດຽວດອກ ເພິ່ນກະຊິມາຊ່ອຍ ທາງການນຳເມືອງເພິ່ນກະຊິລະດົມໄອ້ນ້ອງພະນັກງານ ຊາວໜຸ່ມທະຫານ ມາຊ່ອຍເຮັດນຳ ຕາມໄດ້ຍິນເພິ່ນວ່າຈັ່ງຊັ້ນ. ແລ້ວກໍຈັ່ງມາຢູ່ ກາຍຫັ້ນແລ້ວມາຢູ່ແລ້ວ ແລ້ວກໍດຽວນີ້ຍັງຂາດແຕ່ຫ້ອງນ້ຳ ຈຸດນີ້ນະ. ໂດຍ. ຕ້ອງໄດ້ເຮັດຫ້ອງນ້ຳ ຫ້ອງນ້ຳນີ້ກໍຄັນເງິນບໍ່ຮອດລະດັບ 7 ລ້ານນີ້ ບໍ່ເປັນຫ້ອງນ້ຳເນາະ. ຕອນນີ້ກໍ ຄັນຊິວ່າກໍ ຄັນໃຫ້ບ່າວຕຽງເຮັດນີ້ກໍຄືວ່າແຫຼະ ເງິນກໍບໍ່ມີ ຕົວເອງກໍພໍແຕ່ຈຸ ພໍແຕ່ຊ່ອຍກໍຊ່ອຍໄດ້ສ່ຳໃດສ່ຳໜຶ່ງຫັ້ນນະ ວ່າການພັດທະນາຄອບຄົວເຮົາຢູ່ພຸ້ນນີ້ ມັນກໍຍັງຫຼາຍຢ່າງ ແຕ່ວ່າຕົວນີ້ນີ້ກໍເບິ່ງຜູ້ໃດທີ່ວ່າຢາກຊ່ອຍເພິ່ນກໍເຮັດເນາະ ກໍແມ່ນຢູ່ນະ ມັນຢູ່ນີ້ ແຕ່ຜູ້ໃຊ້ປະໂຫຍດແທ້ໆກໍຜູ້ນີ້ ຄອບຄົວເພິ່ນໃນເບື້ອງຕົ້ນ. ອັນນີ້ກໍພິຈາລະນາຊ່ອຍກັນເນາະ ຄັນວ່າມັນເປັນຜົນປະໂຫຍດຂອງບ່າວຕຽງ ວ່າຊິ ຄັນຄິດແນວນັ້ນກໍບໍ່ເຮັດໃຫ້ເພິ່ນກໍຍາກຢູ່ ກໍຄ່ອຍເຮັດໄປເນາະ. ໂດຍ ເຈົ້າຫາໄດ້ແລ້ວເຈົ້າກໍເຮັດເອົາ. ໂດຍ ຄ່ອຍພັດທະນາໄປເອົາ. ເຈົ້າເຮັດໄດ້ເຈົ້າກໍເຮັດເອົາ ມີເທື່ອເລັກເທື່ອນ້ອຍກໍເຮັດເອົາ. ອ້າຍກໍພໍຕື່ມໄດ້ ພໍຫາໄດ້ຈຳນວນໃດ ອ້າຍກໍຊິເອົາມາຊ່ອຍ. ມີແຕ່ວ່າຊັ້ນ ເຮັດສ້າງເອົາເນາະ. ພໍໃຈຢູ່ເນາະ? ໂດຍ ຢູ່ໄດ້ເນາະ? ຢູ່ໄດ້ ພໍໃຈ. ໂຢ ໄຄກວ່າຢູ່ສວນພູອາກແລ້ວເນາະ. ສວນພູອາກກວ້າງເທົ່າໃດ? ບໍ່ສ່ຳຂອງເຈົ້າດອກ. ປະມານເທົ່າໃດ? ຈັກແມັດຄູນຈັກແມັດ? ປະມານ 10 20 ຄູນ 20 ໄປ ຄັນກວ້າງ 20 ຄູນ 20 ມັນກໍຢາກສ່ຳດິນນັ້ນ ກໍບໍ່ກວ້າງ ນີ້ຊື່ໆແຫຼະ. ສ່ຳນັ້ນແຫຼະ 20 ຄູນ 20 ນະ. 20 ຄູນ 20 ມັນກໍບໍ່ມີຫຍັງຫຼາຍ. ດິນຕອນນັ້ນເປັນດິນພູເລີຍຫວາ? ໄປຖາງເອົາບໍ່ ຫຼືວ່າຈັ່ງໃດ? ໄປຖາງເອົາ ແຕ່ກີ້ແຕ່ກ່ອນເປັນເລົ້າເນາະ. ມັນເປັນເລົ້າໄຮ່. ແມ່ນ ເປັນເລົ້າໄຮ່ເລົ້າເກົ່າ. ແຕ່ປາງກ່ອນກໍພໍ່ເຖົ້າແມ່ເຖົ້າແຫຼະເຮັດກ່ອນ ເພິ່ນມອບໝາຍໃຫ້ເຮັດ ເພິ່ນປັນດິນໃຫ້ເຮັດ ຄັນເວົ້າແຈ້ງໆກໍ ປັນດິນໃຫ້ເຮັດ. ຄືເຮັດມາໄດ້ຈັກປີແລ້ວ ແຕ່ຖ້າເຈົ້າເຮັດມາ? ເຮັດສວນມັນນີ້ບໍ? ໂອ້ 3 ປີນີ້ແຫຼະ. 3 ປີນີ້. ແມ່ນ. ປີໜຶ່ງໄດ້ຫຼາຍສ່ຳໃດ? ອັນສວນ ປີໜຶ່ງກໍບໍ່ຫຼວງບໍ່ຫຼາຍດອກນະ ລ້ານສອງລ້ານ. ເບິດປີ? ແມ່ນ. ໂອ້ ນຳລ້ານສອງລ້ານ ແຕ່ອາໄສໄດ້ລ້ຽງເປັດລ້ຽງໄກ່ເນາະ. ແມ່ນ ອາໄສໄດ້ລ້ຽງເປັດລ້ຽງໄກ່ຢູ່ນັ້ນ. ແຕ່ຈຸດນີ້ຊ້ຳຊິປູກເລີຍ. ລ້ຽງເປັດລ້ຽງໄກ່ກໍຄືວ່າແຫຼະ ມັນຢູ່ປ່າຢູ່ດົງ ມັນມີຫຼາຍຢ່າງເນາະ ມັນກໍ ເປັດມັນກໍຕາຍຄູ່ມື້ ມັນມີພັງພອນອອກມາກິນ ແລ້ວກໍມີ ໂອ້ຍ ນຳປ່າມັນມີຫຼາຍຊະນິດ ຈັກໂຕງູໂຕຫຍັງ ຈັກໂຕງູ ຈັກໂຕຫຍັງແຫຼະ ຈັກເສືອແມວ ຈັກ ສ່ວນຫຼາຍພັງພອນ ເຫັນຕະຫຼອດພັງພອນນະ ແຕ່ບໍ່ໄດ້ໂອກາດ ບໍ່ມີຫຍັງຍິງມັນ ໄດ້ແຕ່ເບິ່ງ ໃສ່ກະແລັບ ໃສ່ກຳດັກເອົາພັງພອນນັ້ນ ໄປຖືກໄກ່ຕົວເອງຊ້ຳມື້ນັ້ນ ຈະໄດ້ພັງພອນບໍ່ໄດ້ຊະ ໄດ້ໄກ່ຕົວເອງ ໄດ້ໄກ່ຕົວເອງມື້ນະ ແລ້ວວ່າ ໄກ່ນັ້ນກໍສາມໂຕ ໄປເລີຍ ໄປເປັນໄກ່ປ່າເລີຍມື້ ເອົາ ດຽວເຮົາເລາະເບິ່ງກ່ອນຈັກໜ້ອຍໜຶ່ງເນາະ ເລາະເບິ່ງອັນດິນສວນ ດຽວບ່າວຕຽງເອົາພາບມຸມສູງໃຫ້ເບິ່ງເລີຍພີ່ນ້ອງ ດິນສວນບ່າວຕຽງກະ ດຽວບ່າວຕຽງຊິເອົາພາບມຸມສູງໃຫ້ພີ່ໃຫ້ນ້ອງໄດ້ເບິ່ງວ່າ ເນື້ອທີ່ມັນກະປະມານນີ້ແຫຼະ ກະ ເຮີ້ຍ ຖ້າວ່າດິນໂຕທີ່ເຫຼືອໂຕນັ້ນເນາະ ໂຕທີ່ເພິ່ນວ່າເປັນດິນຂອງລັດ ແຕ່ວ່າມັນກະຍັງບໍ່ທັນໄດ້ແລ້ວດອກ ຍັງຕ້ອງໄດ້ເຄຍກັນຫຼາຍຢ່າງເນາະ ກັບການນຳເພິ່ນ ເພິ່ນກະຍັງພິຈາລະນາຢູ່ເນາະ ວ່າຊິເຮັດໃນຮູບແບບແບບໃດ ຖ້າວ່າເພິ່ນວ່າ ໂອເຄ ຕົກລົງວ່າ ໄດ້ລະ ໂຕນີ້ມອບໃຫ້ເຈົ້າສ້າງສາພັດທະນາຊະ ນີ້ກະບ່າວຕຽງກະ ຄືບ່າວຕຽງເວົ້າແຫຼະ ກະຊິແບ່ງໃຫ້ນ້ອງເປີ້ນກັບນ້ອງກວາງນີ້ຈຳນວນໜຶ່ງ ກະຊິແບ່ງປັນໃຫ້ເພິ່ນພໍໄດ້ມີພື້ນທີ່ທຳກິນ ຢູ່ຈຸດນີ້ໃຫ້ປູກຝັງໄດ້ ວ່າຊັ້ນຊະ ພໍຊິເບິ່ງ ພື້ນທີ່ນາພື້ນທີ່ສ່ຳນີ້ນີ້ ອ້າຍເຊື່ອວ່າກຸ້ມແຫຼະ ຄອບຄົວເຈົ້າ ວ່າກຸ້ມ ເວົ້າອີ່ຫຼີ ເຈົ້າບໍ່ຢາກເຮັດນາ ນາປີກໍເຮັດນາແຊງກໍໄດ້ ໂອ້ ຄັນໄດ້ເຮັດ ໄດ້ເຮັດສອງລະດູເລີຍເນາະ ເຮັດເຫຼືອກໍ ກຸ້ມກິນ ເຮັດອັນໄວ້ໂລດ ມັນເຫຼືອແລ້ວກໍດີແລ້ວ ເຫັນບໍ່ ບ່ອນຄອງນ້ຳເຂົ້າມາ ແມ່ນແລ້ວ ບາງທີລູກນັບມື້ນັບໃຫຍ່ເນາະ ຕ້ອງສ້າງສາພັດທະນາໄປກ່ອນ ດິນນາລະແຕ່ນີ້ຂ້າມໄປຫັ້ນ ແລະດິນສວນແຕ່ຫັ້ນໄປກາຍຕົ້ນໄມ້ຫັ້ນເນາະ ແລ້ວກໍເປັນໜອງປາ ໜອງປາກໍກວ້າງປະມານ 10 ແມັດນີ້ລະ 6-7 ແມັດ ປາທຳມະຊາດບໍ່ ຫຼືວ່າ ປາທຳມະຊາດ ບໍ່ໄດ້ປ່ອຍ ປາຄໍ່ ປາດຸກ ປາຫຍັງຫຼາຍເຕັມ ມີເນາະ ມີ ໂອ້ ອັນນີ້ກໍຄືດິນອ້າຍຕຽງຄຳເນາະ FC ທັງຫຼາຍ ໂຄດກວ້າງເລີຍ ຊ່ຳຊິເຮັດເນາະ ຮ້ອນຢູ່ບໍ່ ເຮັດເບິດນີ້ ຮ້ອນໆກໍ ເຮັດໄປເນາະ ມາລຸ້ນນຳກັນແຫຼະ FC ທັງຫຼາຍ ວ່າພິສູດຕົວເອງເດີ ຢາກຈະພິສູດ ໃຫ້ນ້ອງພິສູດຕົວເອງ ໃຫ້ຄົນທີ່ເວົ້າໃຫ້ເຈົ້າວ່າ ເປັນຄົນຂີ້ຄ້ານ ເປັນຄົນນັ້ນແຫຼະ ໝູ່ຈັ່ງໄລ່ໜີ ເຈົ້າພິສູດເອົາ ໂດຍ ດຽວ ໃຫ້ໂອກາດສ່ຳນີ້ແຫຼະ ເຈົ້າພິສູດເອົາ ພິສູດໃຫ້ເຂົາເຫັນ ວ່າຂີ້ຄ້ານຫຼືໝັ່ນກໍເບິ່ງນຳດຽວນີ້ແຫຼະ ແມ່ນ ຕ້ອງພິສູດ ຕ້ອງພິສູດນ້ອງເອີຍ ພິສູດຕົວຕົນໃຫ້ໄດ້ ໂດຍ ຄັນວ່າເຮົາພິສູດໄດ້ ເຮົາເຮັດໃຫ້ຄົນເຫັນແລ້ວ ໂອ້ ເນາະ ຄົນຫາກມານັ້ນລະ ເຮົາບໍ່ຟ້າວເວົ້າຫຍັງຫຼາຍນະ ໂດຍ ໃຫ້ເບິ່ງຕົວຈິງໄປໂລດ ເວົ້າແນວນັ້ນ. ເອົາ ພີ່ນ້ອງ ດຽວບ່າວຕຽງກັບນ້ອງເປີ້ນກະຊິໄດ້ຈົບໄວ້ສ່ຳນີ້ເດ້. ບ່າວຕຽງກະຖືວ່າບ່າວຕຽງກະໄດ້ຊ່ອຍໃຫ້ໂອກາດສ່ຳນີ້ລະເນາະ. ມີແຕ່ນອກເໜືອຈາກຫັ້ນກະມອບໃຫ້ນ້ອງຊາຍເພິ່ນ ແລ້ວແຕ່ຄວາມດຸໝັ່ນຂະຫຍັນພຽນສ່ຳໃດ ຢາກເຮັດຢາກສ້າງ ຢາກຮັ່ງຢາກມີສ່ຳໃດ ມີໃຈເອົາ. ຕົວເອງຜ່ານທຸກສິ່ງທຸກຢ່າງທີ່ເລວຮ້າຍມາແລ້ວ ແລ້ວກະໃນເມື່ອມີໂອກາດສ່ຳນີ້ແລ້ວກະໃຫ້ຄວ້າໄວ້. ໂດຍ ໂອກາດມັນບໍ່ໄດ້ມີດຸເດ້. ໂດຍ ຖ້າເຮົາຖິ້ມໄປແລ້ວກະຄືຈົບ. ໂດຍ ໃນເມື່ອມີໂອກາດມາແລ້ວກໍຕ້ອງເຮັດໃຫ້ເຕັມທີ່ ເຮັດໃຫ້ມັນເຕັມທີ່ເລີຍແຫຼະ. ພື້ນທີ່ຢູ່ນີ້ນີ້ ບອກເລີຍວ່າຜູ້ໃດເຮັດເປັນນີ້ຈົນລວຍພຸ້ນລະ ຄັນຜູ້ໃດໝັ່ນນະ. ແຕ່ກ່ອນ ຫຼາຍຢ່າງ ແຕ່ເບື້ອງຕົ້ນເນາະພີ່ນ້ອງ ເບື້ອງຕົ້ນນີ້ກະອາໄສພໍ່ແມ່ພີ່ນ້ອງ FC ນີ້ແຫຼະ ຊ່ອຍເພິ່ນເລື່ອງຕົ້ນທຶນໃນເບື້ອງທຳອິດເນາະ ບໍ່ວ່າຈະປູກຝັງລ້ຽງສັດ. ນ້ອງຢາກລ້ຽງຫຍັງແດ່? ໂອ້ ຄັນວ່າຢາກລ້ຽງນີ້ ລ້ຽງເປັດ ລ້ຽງໄກ່ ລ້ຽງແບ້ແລ້ວເນາະ. ໝົດຄວາມສາມາດຢາກລ້ຽງນັ້ນແຫຼະ ໃນໃຈນະ. ເພາະວ່າສັດພວກນີ້ນີ້ມັນກະ ຄັນຊິວ່າລະ ແກ້ໄຂທ່ວງທັນເລີຍແຫຼະ. ຄັນເປັນໄປໄດ້ກະລ້ຽງໝູແຫຼະເນາະ ໝູມັນຊິລາຄາສູງໆຈັກໜ້ອຍເນາະ ແມ່ນບໍ່ ອ້າຍຕຽງຄຳ? ໝູກໍເບິ່ງຕົວຈິງ ເພາະວ່າໝູນີ້ເປັນມົນລະພິດ. ໂດຍ ເວົ້າຄວາມຈິງເດ້ພີ່ນ້ອງ ໝູນີ້ເປັນມົນລະພິດ ຄືຂີ້ ຖ້າວ່າເຮົາຮັກສາໄດ້ ເຮົາສາມາດປັບປຸງໄດ້ກະດີ. ຜູ້ໃດມີເຕັກນິກມີຫຍັງກະມາບອກເພິ່ນ ຖ້າວ່າຢາກໃຫ້ເພິ່ນສົ່ງເສີມເພິ່ນການລ້ຽງປູລ້ຽງປາ ລ້ຽງກົບລ້ຽງຂຽດບໍ ອີ່ຫຍັງກະສົ່ງເສີມເນາະ. ແມ່ນ ເພາະວ່າພວກນີ້ມັນຂາຍໄດ້ເດ້. ພວກປາດຸກພັນ ພວກກົບ ພວກຫຍັງນີ້ ມັນຂາຍໄດ້ເດ້. ຂາຍໄດ້ ພວກນີ້ ນີ້ ກິນໄດ້ ຂາຍໄດ້. ເປັດໄກ່ຄືກັນ ກິນໄດ້ ຂາຍໄດ້ ເອົາໄປສົ່ງຕະຫຼາດໄດ້. ບາງເທື່ອລ້ຽງເປັດລ້ຽງໄກ່ ຮອດຍາມຕະຫຼາດນັດໄກໆນີ້ ແມ່ນ ເອົາອອກໄປຂາຍ. ນ້ອງຂໍຖາມເນາະ ເປັນຫຍັງເປັດກັບໄກ່ມັນລາຄາຊິ ໄກ່ນີ້ລາຄາຄືສູງກວ່າເປັດ? ນ້ອງຢາກຖາມອ້າຍແນວນີ້ ເປັດຄືລາຄາຕ່ຳກວ່າໄກ່? ບໍ່ຮູ້ແຫຼ້ວ ບໍ່ເຄີຍລ້ຽງ. ຢາກໃຫ້ FC ຫຼາຍໆຄົນຮູ້ເນາະ. ມີແຕ່ຊື້ກິນ ບໍ່ຊັ້ນລະມີຄົນເອົາມາໃຫ້ກິນ ກໍເລີຍບໍ່ຮູ້ເຫດແລະຜົນມັນ. ມີແຕ່ເຮັດເລືອດແປງບໍ? ເອົາ ຕັ້ງໃຈເດີນ້ອງເດີ. ໂດຍໆ ຂອບໃຈຫຼາຍໆ. ສ່ຳນີ້ແລ້ວກໍສູ້ໆ. ໂດຍ ສັນຍາກັບ FC. ໂດຍ ກະສັນຍາກັບ FC ວ່າຊິດູແລດິນຕອນນີ້ຈົນຮອດພຸ້ນແຫຼະ ຈົນຕົວເອງເຂັ້ມແຂງ ຈົນຕົວເອງເຂັ້ມແຂງ ຈົນມີພຸ້ນແຫຼະ ເວົ້າແຈ້ງໆ ຈົນມີພຸ້ນແຫຼະ. ແລ້ວກໍຂະຫຍັນ. ດຽວນີ້ກໍຊິພິສູດໃຫ້ FC ເຫັນວ່າຜ່ານຄຳດູຖູກມາຫຼາຍເນາະ. ກະຂໍຈົບສ່ຳນີ້ແຫຼະເດີ. ເອົາ ສູ້ໆ. ໂດຍ. ໄປ ກັບບາດນີ້ ຢາກມາຢູ່ມື້ໃດ? ໂອ້ລົມເມຍກ່ອນແຫຼະເນາະ. ກໍບໍ່ສຸດນຳເມຍນະນີ້ກໍໄດ້. ແຕ່ສະຖານທີ່ນະ ນ້ອງເຫັນເຕັມໝົດແລ້ວ ນ້ອງເຫັນໝົດແລ້ວ ເຫັນກັບຫູກັບຕາແລ້ວ. ໄປລູກ ໂອ້ ມີກົກມະກອກອີກ ໂອ້ ສາມສີ່ຕົ້ນ ສ່ຳຊິກິນ. ແລ້ວກໍ ໜ້ອຍກໍມະກອກກິນຟານບໍ? ສົ່ງອອກສິນຄ້າກໍໄດ້ບໍ ມະກອກນີ້ກໍ ໜ້ອຍກໍມະກອກກິນຟານຫວາ.